ເຮືອນໂບລານພີ່ນ້ອງ ເຮືອນແມ່ ຂອງແມ່ນ້ອງກິກເອງເດີ ນີ້ເດີ ເຮືອນໂບລານເດີ ເບິ່ງເອົາເດີພີ່ນ້ອງ. ພີ່ນ້ອງເອີຍ ພຸ້ນແມ່ຂອງເຖົ້າແມ່ລາວໄປໃສ່ຜັກ ພີ່ນ້ອງເອີຍ ເຖົ້າແມ່ລາວປູກຜັກ ປູກພໍໄດ້ກິນພີ່ນ້ອງ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ປຸຍດອກ ໃສ່ແຕ່ຝຸ່ນ ຈູດຂີ້ໄກ່ໃສ່ກັນ ແລ້ວກັບຂີ້ງົວ ແລ້ວກະມາຈູດໃສ່ກັນກັບຂີ້ແກບ ພີ່ນ້ອງເອີຍ ຝຸ່ນໃສ່ຜັກ ເບິ່ງນຳກັນເດີ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງທຸກໆຄົນເອີຍ. ນີ້ຄືນ້ອງກິກ ອັນນີ້ຄືນ້ອງກິກ. ນີ້ຄືເຮືອນຂອງແມ່ນ້ອງກິກ ເຮືອນຂອງແມ່ນ້ອງກິກເອງເດີ ນີ້ເດີ ຂອງແມ່ເດີ ເບິ່ງນຳກັນເດີພີ່ນ້ອງ ເບິ່ງເອົາເດີພີ່ນ້ອງ ຫົດຜັກຍາມແລງພີ່ນ້ອງເອີຍ ເບິ່ງນຳກັນເດີ ຄືແມ່ຂອງແມ່ນ້ອງກິກເອງເດີນີ້ເດີ. ມັນກໍບໍ່ຢາກງາມປານໃດ ບໍ່ໄດ້ໃສ່ເຄມີ ບໍ່ໄດ້ໃສ່ເຄມີຫຼາຍແລ້ວບໍ່ງາມເນາະ ໃສ່ແຕ່ຝຸ່ນກັບຂີ້ງົວຂີ້ໄກ່ບໍ່ແມ່ນີ້ນະ? ເອີ ໃສ່ແຕ່ຝຸ່ນຂີ້ງົວກັບຂີ້ໄກ່. ເຈົ້າບໍ່ໄດ້ໃສ່ປຸຍບໍ່? ໃສ່ກະເຜົາສາກ່ອນຈັ່ງເອົາມາໃສ່. ເອີ ບໍ່ໄດ້ໃສ່ແລ້ວເຄມີກະໄດ້ ແນວປູກກິນເດ້. ເອີ ປູກຫຍັງກະມັນກະແພ້ໝູ່ ແລະຄັນໝູ່ກິນກະໄດ້ ຄັນເອົາໄປຂາຍໄປຫຍັງກະຢ້ານພີ່ນ້ອງກິນປຸຍຄືກັນນີ້ແຫຼ້ວ ກະເລີຍບໍ່ໃສ່. ກິນທຳມະຊາດໄປນີ້ແຫຼະ ບໍ່ງາມກະພໍໄດ້ກິນກະກິນ. ບໍ່ມີໂລກບໍ່ມີໄພຫຍັງໃດ. ຜັກກາດ ອັນນີ້ຜັກກາດ ຜັກກາດກະບໍ່ງາມປານໃດດອກ ມັນກະງາມສ່ຳນັ້ນແຫຼະນີ້ເດ. ເອີ ຫົດຜັກຍາມແລງພີ່ນ້ອງ ຫົດຜັກຍາມແລງ ຫົດຜັກຍາມແລງເດີຂະນ້ອຍ. ເບິ່ງນຳກັນເດີພີ່ນ້ອງ ເບິ່ງນຳກັນເດີ ຫົດຜັກຍາມແລງພີ່ນ້ອງເອີຍ. ແມ່ຂອງແມ່ນ້ອງກິກເອງເດີນີ້ເດີ ຈັກເຖົ້າຫຼືໜຸ່ມສ່ຳໃດ ເບິ່ງເອົາເດີນີ້ເດີ. ຫົດຜັກ ປາກແດງຈຶ່ງຄືນພີ່ນ້ອງ ເບິ່ງ ເອົາເດີພີ່ນ້ອງ ເບິ່ງເອົາເດີ ຂ້ຽວໝາກປາກແດງຈຶ່ງຄືນພີ່ນ້ອງ. ລາຍຕາແດ່ເດີພີ່ນ້ອງເອີຍ ມືກ້ອງກະໄດ້. ຜັກບົ່ວກະງາມເນາະ ປູກກັນ ງາມໃດ. ໃສ່ແຕ່ຝຸ່ນຂີ້ໄກ່ກັບອັນນີ້ແລ້ວ ຂີ້ງົວນີ້ແຫຼະ. ໃສ່ແຕ່ຝຸ່ນຂີ້ໄກ່ກັບຂີ້ງົວກະງາມພີ່ນ້ອງ ເບິ່ງນຳກັນເດີ ບໍ່ໄດ້ໃສ່ ງາມ. ເດ້ພີ່ນ້ອງ ຈັກງາມຂີ້ລ້າຍສ່ຳໃດພີ່ນ້ອງ ຮ້ອງຫາກັນກະບໍ່ເຫັນພີ່ນ້ອງ ເບິ່ງເອົານຳກັນນີ້ໆໆ ຈັກຂີ້ລ້າຍຫຼືງາມພີ່ນ້ອງ. ຫອມປໍດອກອັນນີ້ກະໄດ້ ຫອມປໍນ້ອຍຫຼືຫອມປໍໃຫຍ່ແມ່? ຫອມປໍນ້ອຍ. ເອີ ຫອມປໍນ້ອຍ ຫອມປໍນ້ອຍມັນຫອມໃດ ຜັກກະຫວ່ານນີ້ນະ. ເອີ ເບິ່ງນຳກັນເດີພີ່ນ້ອງເດີ ຫອມປໍນ້ອຍເດ້ນີ້ ພໍໄດ້ໃສ່ນັ້ນໃສ່ນີ້ ພໍບໍ່ໄດ້ຊື້ເຂົາພີ່ນ້ອງເອີຍ. ເອີ ຊິເອົາເງິນມາແຕ່ໃສ? ຊິເອົາເງິນມາແຕ່ໃສພີ່ນ້ອງ ລຳບາກຫຼາຍ ບໍ່ມີເງິນຮອດຫຍັງຊິໄປຊື້ ຫາຂີ້ຊີຄູ່ມື້ຄູ່ມື້ໄດ້ແມ່ ກະໄດ້ມື້ລະໂລນະແມ່ ໄປຫາກະໄດ້. ເອີ ມື້ລະໂລກະບໍ່ຢາກໄດ້ ມັນອຶດເນາະ. ໂອ້ຍ ຈະແມ່ນຫາເງິນນີ້ລຳບາກ ແຕ່ຍາກພີ່ນ້ອງເອີຍ. ເບິ່ງນຳກັນເດີພີ່ນ້ອງ ລຳບາກຫຼາຍ ຫາເງິນຢູ່ບ້ານເຮົາ ບໍ່ຈັກແນວໄປຫາແຫຼະແມ່ນີ້ ບໍ່ຈັກແນວ ປູກພໍໄດ້ກິນໄປວັນໆ ພີ່ນ້ອງເອີຍ ບ້ານນອກບ້ານນາທຳມະຊາດ ບໍ່ໄດ້ໃສ່ປຸຍດອກ ໃສ່ແຕ່ຝຸ່ນຢ່າງດຽວ. ງາມບໍ່ພີ່ນ້ອງ ຜັກນີ້ງາມບໍ່? ກະບໍ່ງາມປານໃດແລ້ວ ແນວບໍ່ໄດ້ໃສ່ອັນນັ້ນ ທຳມະຊາດ ທຳມະຊາດ. ຜັກທຽມພີ່ນ້ອງ ຜັກທຽມ ຜັກທຽມອັນນີ້ນະ ຜັກທຽມນ້ອຍບ້ານເຮົາ. ເບິ່ງນຳກັນເດີພີ່ນ້ອງ ຜັກທຽມ ຄືຂ້າງພູຕໍ່ໜ້າໄປນັ້ນ ທາງຫຼັງເຖົ້າແມ່ນີ້ກົກສະໄຫຼພີ່ນ້ອງ ຜັກສະໄຫຼ ໃສ່ອ່ອມກົບອ່ອມປາ. ທຳມະຊາດ ທຳມະຊາດບ້ານເຮົາ. ນີ້ຄືຜັກສ້ຽນພີ່ນ້ອງ ຜັກສ້ຽນກໍເກັບເຊົ້ານີ້ ຂີ້ລ້າຍເນາະແມ່ ມັນຢາກແດງເນາະ ຜັກສ້ຽນນັ້ນເກັບເຊົ້ານີ້. ເອີ ເຂົາຫວ່ານໃສ່ແບບນີ້ແລ້ວ ເຫັນເຂົາຄັ້ນຂາຍນະ. ເນາະ ອັນນີ້ກໍຜັກທຽມ ມັນບໍ່ງາມ ແບບທຳມະຊາດ ບໍ່ໄດ້ໃສ່ປຸຍພີ່ນ້ອງ ໃສ່ແຕ່ຝຸ່ນ ກໍຝຸ່ນບໍ່ຢາກພໍປານໃດພີ່ນ້ອງເອີຍ. ມີກົກໄມ້ກົກຕອກ ກົກໄມ້ກໍຫຼາຍພີ່ນ້ອງເອີຍ. ນີ້ຄືກໍໄຜ່ເດີ ກົກຂາມພີ່ນ້ອງ ກົກຂາມ ຢາກໄດ້ ຄືຜັກບົວ ອ້າວ ນີ້ຄືຜັກບົວພີ່ນ້ອງ. ເບິ່ງນຳກັນເດີພີ່ນ້ອງ ເບິ່ງນຳກັນເດີ. ຜັກບົວ ຜັກຫອມເປາະ ມີເບິດ ຄົບຊະນິດ. ຕັດຫາກະບົງພີ່ນ້ອງ ມັນຊິ ກະບົງເມື່ອວານນີ້ ມັນຊິລົ້ມເບິດເລີຍ. ຜັກພີ່ນ້ອງ ຜັກ ຜັກ ຫົດຜັກຍາມແລງພີ່ນ້ອງ. ຜັກໃນແມ່ຮ້ອຍຜັກນີ້ ບໍ່ ບໍ່ ມັນກະງາມສ່ຳນີ້ແລ້ວເນາະແມ່. ບໍ່ໄດ້ໃສ່ຝຸ່ນກັນເນາະ ເອີ ບໍ່ໄດ້ໃສ່ປຸຍກັນ. ເຫັນຂອງຍ່າເຮົານະໃສ່ປຸຍນະ ໃສ່ຫຼາຍໆ ປຸຍນະ. ໃສ່ປຸຍບໍ່ຢາກກິນ. ນີ້ຄືກົກໝາກກະທັນ ເຮືອນຂອງແມ່ນ້ອງກິກເອງ ມີກົກໝາກກະທັນ ພີ່ນ້ອງເບິ່ງນຳກັນດູນີ້ ໝາກກະທັນ ດົກກະດົກ ຄົນມາກິນຫຼາຍຢູ່ ກົກໝາກກະທັນເດີ ເບິ່ງນຳກັນເດີພີ່ນ້ອງ. ເຫັນບໍ່ພີ່ນ້ອງ ໝາກກະທັນນີ້ດົກແທ້ໆ ພີ່ນ້ອງ. ມາເດີ ມາເດີ ມາກິນສົ້ມນຳກັນເດີ. ທົ່ງໄຮ່ທົ່ງນາພີ່ນ້ອງ ທຳມະຊາດ ມາໄລ່ເອົາງົວຕອນແລງ ເບິ່ງເດີ ຄືງົວແມ່ນ້ອງກິກເອງ ນີ້ໆໆ ງົວແມ່ນ້ອງກິກເອງ ຫາກໍໄດ້ລູກ ບ້ານທຳມະຊາດແຄມບ້ານພີ່ນ້ອງ ທົ່ງໄຮ່ທົ່ງນາ ມີງົວມີຄວາຍຫຼາຍ ມີແຕ່ທົ່ງນາພີ່ນ້ອງເອີຍ. ນີ້ຄືຖຽງນາພີ່ນ້ອງ ກັນເດີພີ່ນ້ອງ ແມ່ນ້ອງກິກຕ່ອຍລົງມາແລ້ວ. ສະບາຍດີພີ່ນ້ອງເອີຍ ສະບາຍດີ ສະບາຍ ສະບາຍດີ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ເຮົາກໍມາເກັບໝາກກະທັນຈ້າພີ່ນ້ອງ ເກັບໝາກກະທັນ ຫວານໆ ພີ່ນ້ອງເອີຍ ຫວານໆ ພີ່ນ້ອງ ຫວານບໍ່ລູກ? ຫວານແຮງບໍ່ນ້ອງແກ້ມ? ແຮງ ຫວານແຮງເອີຍ ຄຸນຫຼາຍ ລູກນ້ອຍກໍມາເກັບນຳບໍ່? ນີ້ຄືນ້ອງກິກພີ່ນ້ອງ ນ້ອງກິກ ນ້ອງແກ້ມ. ອ່ອນກໍເອົາລູກມາເກັບໝາກກະທັນນຳພີ່ນ້ອງເອີຍ ແມ່ລູກອ່ອນກໍເອົາລູກມາເກັບໝາກກະທັນນຳ ນ້ອງແກ້ມກຸມເອົາ ເອົາ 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 ພີ່ນ້ອງ ເບິ່ງແດ່ ເບິ່ງແດ່ນີ້ ມາເກັບໝາກກະທັນນຳ ນີ້ໆໆ ນ້ອງແກ້ມເອົານ້ອງ ອຸ້ມນ້ອງມາເກັບໝາກກະທັນພີ່ນ້ອງ ເບິ່ງແດ່ ເບິ່ງແດ່ ນ້ອງແກ້ມ ນ້ອງຊິຫຼຸດມືແລ້ວ ນ້ອງແກ້ມ ນ້ອງຊິຫຼຸດມືແລ້ວ. ສະບາຍດີພີ່ນ້ອງ ເຮົາກໍມາເກັບໝາກກະທັນໄດ້ພີ່ນ້ອງ ເດີພີ່ນ້ອງ ນີ້ພີ່ນ້ອງ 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 ຕົ້ນຂີ້ຝຸ່ນພີ່ນ້ອງເອີຍ ນີ້ພີ່ນ້ອງ ນີ້ ນີ້ພີ່ນ້ອງ ນີ້ພີ່ນ້ອງ ເກັບນີ້ເດີພີ່ນ້ອງ. ທຳມະຊາດປ່າໄມ້ປ່າຕອກພີ່ນ້ອງ ແຄມບ້ານ ແຄມບ້ານແມ່ນ້ອງກິກກໍມີກົກໄມ້ກົກຕອກຫຼາຍ ເບິ່ງນຳກັນເດີພີ່ນ້ອງ. ນ້ອງແກ້ມກໍເກັບໝາກກະທັນ ນ້ອງແກ້ມເກັບໝາກກະທັນກັບນ້ອງກິກເດີພີ່ນ້ອງນີ້. ບິ່ງນຳກັນພີ່ນ້ອງ. ມື້ນີ້ບໍ່ມີຫຍັງຫຼາຍເນາະພີ່ນ້ອງ ຂໍຈົບກັນສ່ຳນີ້ ມື້ໜ້າຕິດຕາມໃໝ່ເດີພີ່ນ້ອງ.